ມາເອົາອໍເດີແລກ ຈະຕາມຊື້ໄປເລີຍ. ແຖມເທັກນິກເຮົາຊີ້ລົງມາເນາະ ຈັດຊື້ຂຶ້ນໄປ ອໍເດີແລກ ແຮງໝານບໍ່? ວານນີ້ວິນສີ່ອໍເດີເລີຍເນາະ ສີ່ອໍເດີຕິດ ແຕ່ໄປພາດຊ່ວງທ້າຍເນາະ. ມາ ຮອບນີ້ເກັບກຳໄລບໍ່ຫຼາຍເນາະ 25 ຫຼຽນ. ວິນຫ້າອໍເດີຕິດບໍ່? ຫ້າອໍເດີຕິດຕາມເປົ້າເລີຍເນາະ. ອໍເດີແລກກະໜ້າຈະນິ່ງງາມໆເນາະ ຂຽວໆ ແບບນີ້. ວ່າຊິຕາມຊື້ຕັ້ງແຕ່ແທ່ງທຽນນີ້ແລ້ວເນາະ ແຕ່ວ່າເທັກນິກເຮົາມັນບໍ່ຊັດເຈນເນາະ. ໂອເຄ ອໍເດີແລກວິນມາເນາະ ກົດຣີເຟຣຊກ່ອນ. ອໍເດີແລກແຮກມາເນາະ ໄປກັນຕໍ່. ມາ ອໍເດີນີ້ຍັງຈະຕາມຊື້ຢູ່ເດີ ຊື້ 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 ຄິດວ່າແດງຈະລົງມາພັກໂຕເນາະ. ແຖມເທັກນິກເຮົາກໍຊີ້ລົງມາອີກ ຈັດຊື້ຂຶ້ນໄປ. ເອົາໄປ ອໍເດີແລກວິນມາເນາະ. ມີໃຜອອກອໍເດີນຳບໍ່? ບໍ່ຈຳເປັນຕ້ອງອອກກໍໄດ້ເນາະ ສຶກສາເນາະ ສຶກສາຫາເທັກນິກ ເທັກນິກທີ່ມັນເຂົ້າກັບຕົວເອງເນາະ ການບໍລິຫານທຶນ. ອໍເດີທີສອງພາດເນາະ ພາດກໍຈະຄູນເງິນເນາະ ເຫັນບໍ່? ເຮົາພາດມາເຮົາຄູນເງິນ ເຮົາວິນມາເຮົາຈະເດີນເງິນສະເໝີເນາະ. ອໍເດີນີ້ປັບເປັນ 10 ຫຼຽນເນາະ. ມາຕາມເທັກນິກຄືເກົ່າ ປະມານ 10 ວິເດີ. ອໍເດີນີ້ ເສັ້ນເທັກນິກເຮົາຊີ້ຂຶ້ນໄປເນາະ Balance of Power ມາຂາຍເລີຍ ຂາຍ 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 ຂຶ້ນໄປແບບນີ້ ສະຫຼັບແດງລົງມາບາດນີ້ ວ່າຕິຍັງຊິຂຶ້ນໄປຢູ່ ວິນໜຶ່ງພາດໜຶ່ງເນາະ. ໂອ້ ຂຶ້ນຂຽວເນາະ ແທ່ງທຽນຄູ່ເນາະ. ມາ ເຮົາຜ່ານມາສອງອໍເດີແລ້ວ. ອໍເດີນີ້ວ່າຈັ່ງໃດ? ສາມຂຽວແດງໜຶ່ງບໍ່? ໂອເຄ ຂາຍເລີຍ ຂາຍ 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 ສາມຂຽວແດງໜຶ່ງຕ້ອງມາ. ມາຕາມຖານແລ້ວ ລົງໄດ້ບໍ່? ລົງກ່ອນ ລົງກ່ອນ. ໂອເຄ ລົງມາ ລົງມາຍາວໆ ລົງຍາວໆຕິ. ໂອ້ ຄືແນວນີ້ ຂໍໃຫ້ນິ່ງເດີ ອໍເດີນີ້. ສີ່ ສາມ ສອງ ໜຶ່ງ ໂອເຄ. ນິ່ງຢູ່ນີ້ກໍຄືຕິ. ອາຈານ ນ້ອງຕາມເປົ້າແລ້ວອາຈານ. ໂອ້ ຕາມເປົ້າກະຢຸດເນາະ. ຕາມເປົ້າຈັກຫຼຽນເນາະ? ອອກໄປ ປະມານ 10 ປາຍຫຼຽນ. ໂອ້ ຕຶງຫຼາຍເນາະ ກຳໄລຫຼາຍກວ່າຂ້ອຍອີກ. ມາ ຂ້ອຍກໍຈະໄປຕໍ່ເນາະ. ມາ ອໍເດີນີ້ຊີ້ຂຶ້ນໄປ ຂາຍເດີ ຂາຍ ຂາຍ ຂາຍ. ຕາມເປົ້າກໍຢຸດເນາະ. ມາເບິ່ງກັນວ່າຂ້ອຍຊິຕາມເປົ້າບໍ່? ແດງງາມໆໄດ້ບໍ່ອໍເດີນີ້? ໂອເຄ ນີ້ເນາະ ໃຜທີ່ຍັງບໍ່ເຂົ້າໃຈເທັກນິກເນາະ ມັນຊີ້ຂຶ້ນຂ້ອຍຈະຂາຍເນາະ ມັນຊີ້ລົງຂ້ອຍຈະຊື້ເນາະ. ເທັກນິກງ່າຍໆເລີຍ. 13 ຫຼຽນແລ້ວ ໄປກັນຕໍ່. ເດືອນນີ້ມັນງໍຂຶ້ນໄປເນາະ ມາ ຈັດຂາຍ ຂາຍລົງມາຕໍ່ເນາະ. ໂອ້ ແຕ່ວ່າແຮງຊື້ດັນຂຶ້ນໄປຢູ່. ມາ ລົງໄດ້ ອໍເດີນີ້ ສາມແດງໄດ້ບໍ່? ສາມແດງ ສາມແດງ. ມາລຸ້ນເບິ່ງນຳກັນເນາະ 10 ວິສຸດທ້າຍຈະປິດແດງໃຫ້ເຮົາໄດ້ບໍ່? ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ. ໂອ້ ວິນ 18 ຫຼຽນເນາະ. ນະ ວິນສາມອໍເດີຕິດແລ້ວນະ. ອີກຈັກສອງອໍເດີກະຈະຕາມເປົ້າເນາະ ຖ້າວິນເນາະ. ບໍ່ວິນກະຄູນເງິນຕາມລະບົບ. ອໍເດີນີ້ເປັນເທຣນຂາລົງບໍ່? ມາສວນເທຣນເລີຍ ຕາມເທັກນິກເຮົາຄືເກົ່າ ຊີ້ລົງມາຈັດຊື້ຂຶ້ນໄປ. ໂອ້ ອໍເດີນີ້ ຄິດວ່າລືມປັບເງິນເນາະ ໄດ້ປັບແລ້ວ. ມາ ເຮົາຈັດຊື້ຂຶ້ນໄປ ຄືລົງມາແຮງແທ້ບາດ. ມາ ດີຂຶ້ນໄດ້ ຂຶ້ນໄປກ່ອນ ຂຶ້ນໄປກ່ອນ. ຍໍມາຂະໜາດນີ້ແລ້ວ ຂຶ້ນໄປເລີຍ. ໂອ້ ຂຶ້ນ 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 5 ວິແລ້ວ. ສີ່ ສາມ ສອງ ໜຶ່ງ. ຂຶ້ນໄປໃນຊ່ວງແລກໜ້ອຍໜຶ່ງເນາະ ແຕ່ດີດລົງມາເລີຍ. ຈະຄູນເງິນເນາະ. ເປັນເທຣນຂາລົງບໍ່? ໂອ້ ເປັນເທຣນຂາລົງງາມເລີຍ. ມາ ບໍ່ຢາກສວນເທຣນເນາະ ຂາຍ ຂາຍ ຂາຍ. ສອງ ສີ່ ຫົກ ມາ ແທ່ງທີເຈັດກໍລົງໄດ້ເນາະ. ໂອ້ ລົງມາຍາວແທ້ ລົງມາເປັນຕາຢ້ານແທ້. ເປັນຂຽວຂຶ້ນງາມເນາະ ນະ ເປັນແດງລົງງາມ. ມາ ເປັນແດງງາມ ເຮົາກໍວິນເນາະ ເດີນີ້. ຖ້າບໍ່ມີບັນຫາ ຖ້າບໍ່ດີດບໍ່ຫຍັງເນາະ ມາລຸ້ນເບິ່ງນຳກັນ. ຍັງພາດບໍ່ເກີນສອງໄມ້ ວິນມາສາມອໍເດີຕິດ. ມາ ອໍເດີນີ້ແດງໃຫ້ເຮົາໄດ້ບໍ່? ສາມ ສອງ ໜຶ່ງ ໂອເຄ. ຮອດໃສລະ 22 ມາ ອີກອໍເດີໜຶ່ງ ອີກອໍເດີໜຶ່ງຈະຕາມເປົ້າເດີ. ເຮົາວິນເຮົາກະປັບເງິນສະເໝີ ເຮົາພາດເຮົາຈຶ່ງຈະຄູນເງິນ ສຳລັບມືໃໝ່ທີ່ຍັງບໍ່ຮູ້ເນາະ. ມາ ອໍເດີນີ້ ຈັດຊື້ໄປບາດໜຶ່ງ ສອງ ສີ່ ຫົກ ແປດ ແປດແທ່ງແລ້ວເນາະ. ມາ ຕ້ອງຂຶ້ນໄດ້ລະ ແຕ່ວ່າມັນລົງມາ 10 20 ແທ່ງກໍມີເດີທຸກຄົນ. ມາ ແຕ່ກໍມາລຸ້ນເບິ່ງນຳກັນ ສະຫຼັບຂຽວໃຫ້ເຮົາຈັກບາດໄດ້ບໍ່? ຖ້າເປັນສາຍສວນເທຣນແຈບແລ້ວເນາະ ສອງ ສີ່ ຫົກ ແປດແທ່ງ ສີ່ອໍເດີເນາະ ແປດແທ່ງ. ໂອ້ ອໍເດີນີ້ຄືນິ່ງແທ້ ບໍ່ເຫັນຮອດແທ່ງທຽນເລີຍ. ໂອ້ ລົງມາແດງ. ບໍ່ວິນກະຈະຄູນເງິນຕາມລະບົບ. ລົງແດງຫຼາຍແທ້ລູກພີ່. ຖ້າເປັນແບບນີ້ເຮົາຊິຕາມກະຢ້ານມັນຂຶ້ນເນາະ ຊິສວນກະຢ້ານມັນລົງອີກ. ຈັກມັນເປັນແບບໃດເນາະ ແຕ່ວ່າເຕັກນິກເຮົາກະສະເໝີອີກບາດນີ້. ມາ ຕາມຂາຍມາ ວິນເຮົາຈະຕາມເປົ້າເນາະ. ຕາມຂາຍ ຕາມຂາຍ. ລົງບໍ່? ອໍເດີນີ້ລົງບໍ່? ມາ ລົງຕາມເປົ້າງາມໆ ຈັດໄປ. ໂອ້ ເປັນເທຣນທີ່ລຶກແທ້ລູກພີ່. ມາ ຕາມເປົ້າງາມໆ ແບບນີ້ນະ. ຢ່າໄດ໋ ສາມ ສອງ ໜຶ່ງ ໂອເຄ. ຕາມເປົ້າບໍ່? ໂອເຄ ເກີນເປົ້າມາສອງຫຼຽນເນາະ. ໂອເຄລະຮອບນີ້ ສອງ ສີ່ ຫົກ ແປດ 10 ອອກໄປ 10 ອໍເດີເນາະ. ອໍເດີແລກວິນ ອໍເດີທີສອງ ອໍເດີທີສາມພາດເນາະ ແລ້ວກໍມາວິນອີກສາມອໍເດີຕິດ ພາດໜຶ່ງ ແລ້ວກໍມາວິນອີກ ແລ້ວກໍພາດໜຶ່ງ ວິນໜຶ່ງ. ພາດບໍ່ເກີນສອງໄມ້ໃນຮອບນີ້ເນາະ. ກະເທຣດຕາມເຕັກນິກ Balance of Power ເນາະ ເນັ້ນບໍລິຫານທຶນໄປນຳ. ປົກກະຕິເຕັກນິກຈະເຂົ້າກັບແທ່ງທຽນສະຫຼັບເນາະ ແຕ່ວ່າມາເທຣດຕາມເທຣນເນາະ ກະໂອເຄຢູ່. ມາ ຮອບນີ້ກະຕາມເປົ້າງາມໆເນາະ 27 ຫຼຽນ ຕັ້ງເປົ້າໄວ້ 25 ຫຼຽນເນາະ. ຮອບນີ້ກະຫວັງວ່າທຸກຄົນຊິໄດ້ຄວາມຮູ້ການຄູນເງິນ ແລະກະເຕັກນິກເນາະ. ເຮົາພາດເຮົາຄູນເງິນ ເຮົາວິນເຮົາເດີນເງິນສະເໝີເນາະ. ເຕັກນິກກະເປັນເຕັກນິກງ່າຍໆເນາະ ມາເທຣດໃຫ້ເບິ່ງໃນມື້ນີ້. ຮອບນີ້ກະຂອບໃຈທຸກຄົນທີ່ເຂົ້າຮ່ວມ ບາຍບາຍ ຈຸບມົວ.